ຢາກກິນອາຫານແຊບໆ ແນະນຳມາເລາະຕະຫຼາດນັດລົດໄຟ ຫຼືວ່າຕະຫຼາດຄອງຖົມທຸກໆແລງວັນອາທິດເດີທຸກຄົນເນາະ. ມື້ນີ້ອາດີຈະພາທຸກຄົນມາເລາະຕະຫຼາດນັດລົດໄຟເນາະ ຢູ່ທີ່ຈັງຫວັດໜອງຄາຍເນາະ. ທຸກໆວັນອາທິດເພິ່ນກໍຈະມາຈັດຕະຫຼາດນັດຢູ່ທີ່ນີ້ເນາະ. ກໍຖືວ່າຫຼາຍເດືອນເນາະ ມາເລາະຕະຫຼາດນັດໃນຮອບຫຼາຍເດືອນ. ປົກກະຕິມາໜອງຄາຍກໍດຸຢູ່ ແຕ່ວ່າບໍ່ຄ່ອຍໄດ້ແວ່ເນາະ. ແຕ່ວ່າອາທິດນີ້ຈະພາທຸກຄົນມາແວ່ເບິ່ງເນາະ ວ່າເພິ່ນຈະມີອີ່ຫຍັງຂາຍກັນແດ່ເນາະ. ອ້າຍຕີມາກໍຈະເປັນແລງໆແລ້ວ. ອັນນີ້ຈະເປັນໂຊນເສື້ອຜ້າທຸກຄົນ ທຸກຢ່າງ 20 ບາດຈ້າເນາະ 20 ບາດ ແລ້ວກໍມີ 30 ບາດ 50 ບາດ. ໂອ້ຍ ຫຼາກຫຼາຍໃຫ້ໄດ້ເລືອກເນາະ. ຜູ້ໃດຢາກແບບໄດ້ເຄື່ອງນຸ່ງບໍ່ ເສື້ອຜົງເສື້ອຜ້ານີ້ ມາເລາະເບິ່ງເນາະ. ມີທັງມືໜຶ່ງມືສອງ ແລ້ວກໍມີໂຕງາມແດ່ ໂຕບໍ່ງາມແດ່ ແລ້ວແຕ່ຜູ້ມັກເນາະ. ແລ້ວກໍຂອງຢູ່ຂອງກິນກໍຫຼາກຫຼາຍເນາະ. ອ້າຍຕີບໍ່ຮູ້ວ່າຊິເລາະທົ່ວບໍ່ເນາະມື້ນີ້ເນາະ. ເລາະໄປເລາະມາຫິວເຂົ້າເນາະ ຈັດເລີຍເນາະ. ໄດ້ຟີລແບບຄືຍ່າງຕະຫຼາດນັດ ຫຼືວ່າແບບງານວັດເນາະ ກະຊື້ມາແລ້ວກະກິນເລີຍເນາະ. ຊື້ຢ່າງລະໜ້ອຍ ຢ່າງລະໜ້ອຍກະກິນ. ວັນນີ້ກໍຈະພາທຸກຄົນໄປເລາະຕໍ່ໄດ້. ວັນນີ້ຄົນກໍຫຼາຍໆທຸກຄົນເນາະ ຄົນຫຼາຍແທ້ຫຼາຍວ່າ. ທຸກໆວັນອາທິດນີ້ບອກເລີຍວ່າ ຫຼັງຈາກນັ້ນ ໂອ້ຍ ເລາະໄດ້ແປັບດຽວເນາະ ພາຍຸມາທຸກຄົນ ພາກັນແລ່ນປົບໃຕ້ປົບເໜືອເນາະ. ພາຍຸມາແບບບໍ່ໄດ້ຕັ້ງໂຕເນາະ ພໍ່ຄ້າແມ່ຄ້າກໍລຸບປຸບປັບເກັບເຄື່ອງເນາະ. ອ້າຍຕີກໍພາກັນຍ່າງກັບມາລົດທັນທີເນາະ ເພາະວ່າຢ້ານລົມແຮງເນາະ ເລາະບໍ່ທັນທົ່ວຊ້ຳ ພາຍຸມາກ່ອນທຸກຄົນ. ເອົາເປັນວ່າຮອບໜ້າອ້າຍຕີຈະພາທຸກຄົນມາເລາະໃໝ່ເດີ ຮອບນີ້ເຈີພາຍຸກ່ອນ. ໄປກ່ອນເດີ ບາຍບາຍ.